ມື້ນີ້ຈະເຮັດລາບປາດາວກິນ ໄປເບິ່ງເດີວ່າປາດາວມັນແມ່ນຫຍັງ. ເດ້ ປາດາວເຫັນໄໝ? ອ້າຍ ປາດາວເດີ ຂາຍແນວໃດ? ໂດຍ ເອົາໂຕເປັນໂຕ. ໄປ ເຂົາຈະໄປຊື້ຜັກແຕ່ງ. ແມ່ນຫຍັງຜັກແຕ່ງ? ເອີ ນຳມາ ນຳມາ. ເອີຍ ມີຜັກເຜືອໂອກາດບໍ່? ຜັກຫອມລາບ. ເອີ ເອົາຜັກເປ້ຍໃຫ້ນ້ອງນຳ. ຜັກເປ້ຍ ຫອມປ້ອມ. ມື້ນີ້ເຮົາຈະມາເຮັດເມນູລາບປາຕອງເນາະ. ສ່ວນປະສົມຂອງມັນກໍຄືຈະມີຫອມບົ່ວ, ໝາກເຜັດດິບ, ຂາດບໍ່ໄດ້ແທ້ແມ່ນໝາກເຂືອ, ກະທຽມ ແລ້ວກະຜັກຫອມປ້ອມ, ຫອມບົ່ວ, ຫອມລາບ. ຈາກນັ້ນເຮົາຈະເອົາໄປໝົກ. ສິ່ງທີ່ຂາດບໍ່ໄດ້ກໍຄື ນີ້ ເຮົາຈະມາຟັກປາເນາະ. ຖ້າຂາດອັນນີ້ບໍ່ແຊບເລີຍເດີເນາະ. ຂັ້ນຕອນທຳອິດແມ່ນເຮົາຈະມາຂົ້ວປາ, ຂົ້ວແລ້ວ ແລ້ວເຮົາຈະມາແຫກ ແລ້ວມາລືບເອົາຊີ້ນຂອງປາ. ເຮົາຈະເອົາບ່ວງນີ້ນະມາຂູດເລີຍ. ຊີ້ນຈະອອກດີ ແລ້ວກໍລະອຽດ. ແລ້ວກໍ ອັນນີ້ຊີ້ນປາທີ່ເຮົາຂູດມາກໍຈະໄດ້ປະມານນີ້ເນາະ. ລະອັນນີ້ເປັນດູກປາ ເຮົາຈະເອົາມາແກງໃສ່ກັບໜໍ່ໄມ້ສົ້ມ. ແລ້ວຂັ້ນຕອນນີ້ເນາະ ເຮົາຈະມາຕົ້ມປາແດກໃສ່ ເພື່ອເອົານ້ຳມັນມາໃສ່ລາບປາ. ນີ້ຄືປາແດກທີ່ເຮົາຕົ້ມໄວ້ແລ້ວປະມານ 10 ນາທີ ເຮົາຈະເອົາມາຕອງ, ຕອງແລ້ວເຮົາຈະເອົາໄປປະໄວ້ໃຫ້ມັນເຢັນ. ອັນນີ້ເຄື່ອງທີ່ເຮົາຈະເອົາໄປໝົກມາເມື່ອກີ້ນີ້ເນາະ, ແລ້ວເຮົາຈະມາຟັກໃຫ້ມັນມຸ່ນ ເພື່ອເອົາໄປໃສ່ໂຕປາ. ຂັ້ນຕອນຕໍ່ໄປເນາະ ເຮົາຈະມາຊອຍຫອມ ນີ້ທີເດັດ ດ້ວຍມີດຫາກິນຂອງພວກເຮົາເລີຍເນາະ. ມີດຂອງແທ້ເລີຍ.